ອ້າວ ສັກໆ ພີ່ນ້ອງ ສັກ. ບ່າວຄອນຊິຖ່າຍຄລິບນະພີ່ນ້ອງເນາະ. ອັນນີ້ເນາະ ອັນນີ້ຜູ້ບ່າວຍັງໂສດເບິດນີ້ພີ່ນ້ອງ. ໂອ້ ນີ້ນ້ອງຊາຍພີ່ນ້ອງເອີຍ. ໂສດ ໂສດ ໂສດ. ອ່ະ ຖືວ່າບ່າວຄອນປິດຄລິບສ່ຳນີ້. ອ້າວ ຂໍກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ຫຼືວ່າ FC ຝັ່ງລາວ ຝັ່ງໄທ ແລະ ຕ່າງປະເທດພີ່ນ້ອງເນາະ. ຕອນນີ້ມາພົບມາພໍ້ກັບຊ່ອງບ່າວຄອນສະຫວັນໄຊປັນຍາອີກແລ້ວພີ່ນ້ອງ. ກໍບໍ່ມີຫຍັງພີ່ນ້ອງ ອອກສັກໄຮ່ຄືເກົ່າພີ່ນ້ອງ ເພາະວ່າວານນີ້ກໍສັກໄຮ່ ມື້ນີ້ກໍສັກໄຮ່ພີ່ນ້ອງ. ແຕ່ວ່າໄຮ່ຢູ່ບ້ານເກີດຂອງບ່າວຄອນແຕ່ກີ້ ເຫັນບໍ່ ຄືບ່າວຄອນຖ່າຍແຕ່ກີ້ໃຫ້ທ່ານຜູ້ຊົມໄດ້ເບິ່ງພີ່ນ້ອງ. ແລ້ວກໍຕອນນີ້ມາສັກໄຮ່ອ້າຍຄືເກົ່າພີ່ນ້ອງ ເອົາແຮງຄືກັນນະພີ່ນ້ອງເນາະ. ບັນຍາກາດຢູ່ບ້ານຫ້າງ ວ່າງ່າຍໆ ພີ່ນ້ອງ. ແລ້ວກໍເພິ່ນເຮັດຖຽງພີ່ນ້ອງ ອ້າຍກັບນ້າບ່າວເຮັດຖຽງ ເພາະວ່າເພິ່ນລ້ຽງຄວາຍລ້ຽງງົວຢູ່ນີ້ເບິດ ແລ້ວກໍລ້ຽງໝູລ້ຽງໄກ່ຢູ່ນີ້ເບິດພີ່ນ້ອງເນາະ. ເຫັນບໍ່ ບັນຍາກາດເນາະ ມີຄອກໄກ່ ແລ້ວກໍມີຄວາຍ ມີງົວ ມີໝູພີ່ນ້ອງ ແລ້ວກໍມີຕ່າງໆ ນະພີ່ນ້ອງເນາະ. ພາກສີ່ພີ່ນ້ອງ ເຫັນບໍ່? ພຸ້ນເຫັນບໍ່ ເສລະນອງພີ່ນ້ອງ. ໄຮ່ກໍໃກ້ໆ ນີ້ ແຄມຖຽງເລີຍພີ່ນ້ອງ ແຄມບ້ານເລີຍພີ່ນ້ອງເນາະ. ໄປຕິດຕາມກັນເລີຍພີ່ນ້ອງ. ອັນນີ້ຈະເປັນຄອກໝູນ້າບ່າວພີ່ນ້ອງ ເຫັນບໍ່? ຫຼາຍໂຕເລີຍພີ່ນ້ອງ ເຫັນບໍ່? ເພາະວ່າເພິ່ນຂັງເນາະ ເພາະວ່າໃກ້ຊິສັກເຂົ້າໄຮ່ແລ້ວ ເພາະວ່າຢ້ານໝູດຸດເນາະພີ່ນ້ອງ. ແຕ່ວ່າໝູດຸດ ແຕ່ວ່າເຂົ້າໄຮ່ພີ່ນ້ອງເນາະ. ຕອນນີ້ນະພີ່ນ້ອງ ຕອນນີ້ບ່າວຄອນກຳລັງຍ່າງພີ່ນ້ອງ. ນີ້ໄຮ່ໃກ້ໆ ນີ້ເຫັນບໍ່ພີ່ນ້ອງ ເພາະວ່າເພິ່ນເຮັດຮົ້ວໄວ້ ຢ້ານແບ້ເຂົ້າ ຫຼືວ່າງົວເຂົ້າເນາະ ໜູເຂົ້າເນາະພີ່ນ້ອງເນາະ. ທີມງານກໍຫຼາຍມື້ນີ້ພີ່ນ້ອງ ປະມານ 10 ກວ່າຄົນຄືເກົ່າພີ່ນ້ອງ ປະມານ 15-16 ຄົນຄືເກົ່າພີ່ນ້ອງ. ແລ້ວກໍເອົາສຽມສັກຄືເກົ່າພີ່ນ້ອງເນາະ ເພາະວ່າບໍ່ມີຝົນພີ່ນ້ອງ. ປົກກະຕິນີ້ແຕ່ດົນແຕ່ບູຮານແບບວ່າເອົາໄມ້ສັກພີ່ນ້ອງ ແຕ່ວ່າປີນີ້ມັນຕ່າງປີກາຍນີ້ ເພາະວ່າປີນີ້ບໍ່ໄດ້ຕົກຈັກເທື່ອເລີຍພີ່ນ້ອງເນາະ. ເພາະວ່າມີແຕ່ທິດຫຼັງຊຸດກ່ອນມັນຕົກ ແຕ່ວ່າບໍ່ຮອດຊົ່ວໂມງມັນຕົກ ແຕ່ວ່າແຮງຢູ່ ແຕ່ບໍ່ຮອດຊົ່ວໂມງນະພີ່ນ້ອງ. ນີ້ໄຮ່ຂອງເພິ່ນເລີຍພີ່ນ້ອງ. ວ້າ ແບ້ນອນຢູ່ນີ້ເລີຍແບ້. ແບ້ຂອງເພິ່ນເນາະ ແບ້ຂອງອ້າຍນະພີ່ນ້ອງ. ມັນນອນຢູ່ນີ້ເລີຍແບ້. ກໍບໍ່ໃຫຍ່ ໄຮ່ຂອງເພິ່ນນີ້ ປະມານເຄິ່ງເຮັກຕາ ປະມານນັ້ນແຫຼະພີ່ນ້ອງ. ເພາະວ່າຫຍ້າຮົກເນາະ ເພາະວ່າຕິດແຄມເຊ ເພາະວ່າມາຫຍ້າຮົກເລີຍພີ່ນ້ອງ. ເຫັນບໍ່ ແບ້ນອນນີ້ ແບ້ ເຮີ້ຍ ເພາະວ່າແບ້ນີ້ມັນນອນຢູ່ກາງໄຮ່ເລີຍພີ່ນ້ອງ. ຄືນນີ້ໝົດຄືນເລີຍພີ່ນ້ອງ ມັນນອນຢູ່ນີ້ໝົດເລີຍ. ເຮີ້ຍ ອຸ້ຍ ເຮີ້ຍ ແບ້ຂອງອ້າຍນະພີ່ນ້ອງເນາະ. ຫຼາຍອີ່ຫຼີ ປະມານ 20 ໂຕ 20 ປາຍໂຕພີ່ນ້ອງ. ບັນຍາກາດເນາະ ທີມງານຫຼາຍມື້ນີ້ພີ່ນ້ອງ. ງານສັກໄຮ່ເລີຍພີ່ນ້ອງ ຫຼາຍຄົນພີ່ນ້ອງ. ເຫັນບໍ່ ເຫັນບໍ່ ອ້າຍຜູ້ໜຶ່ງນັ້ນ ຫຼັງຈາກກິນລາບໝູແລ້ວເນາະ ແກ້ເສື້ອເລີຍ ເຫັນບໍ່? ໂອ້ ຄັກເລີຍ. ຫົວໜ້າ ກິນແລ້ວໄປຖ່າຍນະ ກິນແລ້ວໄປຖ່າຍຮູບ ເຫັນບໍ່? ທີມງານຫຼາຍພໍພີ່ນ້ອງ. ອັນນັ້ນແຫຼະເຈົ້າພາບກຳລັງຍ່າງ ເຫັນບໍ່ ເສື້ອລາຍນະ. ທີມງານຫຼາຍ ກຳລັງຊິກຽມຊິສັກແລ້ວເນາະ ເພາະວ່າເອົາແກ້ວ ເອົາສຽມສັກພີ່ນ້ອງ. ອ້າວ ເລີ່ມຊັກພີ່ນ້ອງ. ແກ້ວເຫຼືອ ໃຜຖ່າຍ. ອັນນີ້ກໍທີມງານກໍຄືເກົ່າ ມາຄືເກົ່າຄູ່ມື້ພີ່ນ້ອງ. ເພິ່ນໄປຊັກໃຫ້ຄູ່ມື້ ບໍ່ແມ່ນທຳມະດາ ວ່າງວຽກເນາະ ວ່າງວຽກ. ນີ້ເຫັນບໍ່ ບໍ່ມີກໍຍັງເນາະທຸກຄົນພີ່ນ້ອງ. ນີ້ເຫັນບໍ່ພີ່ນ້ອງ ແບບວ່າສັກເນາະ ແບບວ່າວິຖີຊີວິດຊາວໄຮ່ພີ່ນ້ອງ ເຫັນບໍ່ ເພິ່ນຕ້ອງເອົາສຽມພີ່ນ້ອງ ແລ້ວກໍໃສ່ເຂົ້າຢູ່ບ່ອນຮູນະພີ່ນ້ອງເນາະ ເຫັນບໍ່. ນີ້ເຫັນບໍ່ ແຕ່ວ່າຜູ້ຍິງນີ້ຄືວ່າຊິໄວພີ່ນ້ອງ ເຫັນບໍ່ ໄວໆນີ້ ແຕ່ຜູ້ຊາຍຈະເບິ່ງຜູ້ຊາຍແຕກຕ່າງກັນພີ່ນ້ອງ ຄ່ອຍເນາະພີ່ນ້ອງ. ສັກ ສັກ ພີ່ນ້ອງ ສັກ. ບ່າວຄອນຊິຖ່າຍຄລິບເນາະພີ່ນ້ອງເນາະ. ອັນນີ້ເນາະ ອັນນີ້ຜູ້ບ່າວຍັງໂສດເບິດນີ້ພີ່ນ້ອງ. ໂອ້ ນີ້ນ້ອງຊາຍພີ່ນ້ອງເອີຍ. ໂສດ ໂສດ ໂສດ. ເອົ້າ ຖືວ່າບ່າວຄອນປິດຄລິບສ່ຳນີ້ພີ່ນ້ອງເນາະ. ເບິ່ງແລ້ວຢ່າລືມກົດໄລກົດແຊພີ່ນ້ອງ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປພີ່ນ້ອງ. ບາຍບາຍພີ່ນ້ອງ.